ທຸກຄົນ ເຂົ້າມານາເນາະ ບັດນີ້ ທາງເຂົ້ານາກໍສຳບາຍເນາະ ບໍ່ເລະບໍ່ຫຍັງ. ຝົນຕົກກໍບໍ່ເລະນະ ກູເຂົ້າມາຕອນນັ້ນ ມັນກໍບໍ່ເຖິງຂັ້ນແບບມື່ນປານໃດ. ຫຍ້ານະເຮົາຄືຊິຂຽວຂຶ້ນນະພີ່ນ້ອງ ຫຍ້າແຝກ ເກີດຢູ່. ປູກບັກທຸລຽນແຖວນີ້ນີ້ເນາະ ເປັນຕາເກີດຢູ່ຫວັງວ່າ ໃສ່ປຸຍໃສ່ຫຍັງອີກຫຼາຍ ປູກທຸລຽນນີ້ ສ້າງມາເຮັດເຮືອນບໍ່ໜ້ອຍເດ້ ເດ້ ກາຍວ່າຕິດປູກມັນຕິ ຫຍ້າເຮົາ ນ້ຳເຊາະໄປເບິດລະ. ກ່ຽວເບິດລະ ແປັບດຽວເນາະ. ອໍ ມາເຖິງນາແລ້ວພີ່ນ້ອງ ກູວ່າປູກໃໝ່ໄດ້ ມັນຕິດເບິດນະ ມື້ນັ້ນມັນຮ້ອນແຮງ. ເຖິງນາແລ້ວ ໂອ້ ທາສີແລ້ວວະນີ້. ໂອ້ ນອນເຝົ້າຖຽງນາ ນອນເຝົ້າເຮືອນ ເຝົ້າບ້ານໃໝ່. ລູກເສືອໄປໃສຊະ? ໂອ້ ຊ່າງເພິ່ນມາເຮັດເຮືອນ ຮອດຊິເລີແຫຼະບາດນີ້. ທາສີບໍ່? ບໍ່ ບໍ່ທັນໄດ້ທາ ຍັງເດີນຝາ. ໂອ້ ໂອ້ ບໍ່ເນາະ ເຮັດຝາແບບນີ້ເນາະ. ຝາແບບອັນນີ້ພີ່ນ້ອງ ສອງຊັ້ນ ຝາ ຊ່າງໂຕນ້ອຍນີ້ກໍເປັນບໍ່ນີ້? ໂຕນ້ອຍກໍເປັນ ເປັນ ໂອ້ ເກັ່ງເນາະ ເຮັດວຽກກໍເປັນ ຫາເງິນກໍເປັນນະ ຊ່າງນ້ອຍ. ວັນນັ້ນເພິ່ນເອົາຝາແບບນີ້ພີ່ນ້ອງ ຝາສອງຊັ້ນ ຍັງບໍ່ທັນໄດ້ ອັນນີ້ເດີນຝາໄດ້ນີ້. ໄດ້ສາບແລ້ວເນາະບັດນີ້ເນາະ. ເດີນຝາກ່ອນ ເດີນຝາກ່ອນ ເດີນຝາແລ້ວ ເບື້ອງນັ້ນເດີນແລ້ວ ເບື້ອງນອກຫັ້ນພຸ້ນ ເບື້ອງນັ້ນ ທາງເຂົ້າຫ້ອງນ້ຳ. ໂອ້ ມື້ນີ້ເດີນເບື້ອງນັ້ນບໍ? ຊ່າງມາແຕ່ບ້ານໃດຊ່າງນະ? ໂອ້ ມາແຕ່ດອນແຊໃກ້ໆນີ້. ໂອ້ ມັນເດີນຝາຕົງນີ້. ເອົ້າ ຫ້ອງນ້ຳບໍ່ໄດ້ເອົາຈຳເນາະ. ກິນຂີ້ມັນຈະໄມ່ອອກມາ ຂີ້ໄຟເຫຼືອ ບ່າວໜ້ອຍ. ຕິດກະໂດ ຕິດກະຍິງ ກໍຕັນກ່ອນນີ້ເນາະ. ລົງມາ ຕ່ຳລົງມາ ລາຂີ້ລາຫຍັງມັນກໍຈັ່ງບໍ່ ໂອ້ ກະດານໄຟເອົາມານີ້ເນາະ. ກະດານໄຟເພິ່ນ ແລ້ວກະດານໄຟຢູ່ພຸ້ນ. ຊ່າງມາແຕ່ບ້ານດອນແຊ. ເຮັດເປັນເນາະ ເຈົ້າກໍເນາະ. ໄປພູບ້ານ ເຮົາກໍແລ້ວບຸງຂາ ເຮົາກໍແລ້ວບຸງຂາ ໂອ້ ບຸງຂາກໍໄປ ໃກ້ໆເນາະ. ນາແກ້ວກໍໄປ ນາແກ້ວກໍແລ້ວ. ໄປພູບ້ານນັ້ນແຫຼະ ແລ້ວກໍນີ້ເດ້ ນີ້ສີທວນນີ້ແລ້ວ ນີ້ສີທວນ ແລ້ວກໍປາກເຊ. ແລ້ວແຕ່ວ່າມີງານຢູ່ໃສເນາະ. ແມ່ນ ໄປປາກເຊນຳ. ອັນນີ້ຝາແຜ່ນຢິບຊ້ຳເດີພີ່ນ້ອງ ບ່າວນ້ອຍເພິ່ນເອົາ. ດຽວເຮົາຊິເຮັດອັນນີ້ກິນບໍ່ມື້ນີ້? ມັນເຮັດອີ່ຫຍັງ? ຫຼາຍບໍ່? 83 ບໍ່? ແລ້ວບວກຜິດບໍ່ຈັກ? ແສນໜຶ່ງ ເອົາແສນໜຶ່ງກໍແສນໜຶ່ງ ກູດ້ວຍ. ບໍ່ຕີນຄືແຫ້ງແທ້. ໂອ້ ພີ້ ໃນມັນຢູ່ພີ້. ຕົວນີ້ເອົາເປືອກອອກແລ້ວ. ເຮັດຈັ່ງໃດເອົານີ້ນະ ມັນເຂົ້າມາໃສ່ຊາກມັນເບິດບໍ່? ຮູບເອົາຢູ່ຫັ້ນ ຕັດຜົມ. ໂອ້ ມັນບໍ່ຕິດມາແຕ່ຜົມມັນບໍ່? ອໍ ມັນອັນນີ້ເນາະ ມັນມີໄຟຫັ້ນເດ. ຕັດຜົມຢູ່ໃນຫັ້ນຫະ. ໂອ້ ມັນຫຼາຍແລ້ວກໍ ໄປຕາກ. ສະບາຍດີພີ່ນ້ອງ ຕອນນີ້ບ່າວສຸກມາຮອດນາແລ້ວເນາະ. ບ່າວສຸກຊິມາເປີດເບິ່ງເສື້ອ ຊິມາຣີວິວເສື້ອ ອັນປະຈຳຊ່ອງບ່າວສຸກ ທີ່ບ່າວສຸກສັ່ງເຮັດມາເນາະ ໃຫ້ FC ໄດ້ເບິ່ງ. ມັນຄືມືດໆວະ ເບື້ອງນີ້ບໍ່ເສື້ອ. ມາເບື້ອງນີ້ບໍ່? ໄປຢືນເບື້ອງນັ້ນຊະ. ຍັງແຈ້ງແດ່. ເຮົາຊິມາຣີວິວເສື້ອທີ່ເຮົາສັ່ງມາເນາະພີ່ນ້ອງ ວ່າມັນຊິເປັນແນວໃດ. ອັນນີ້ເປັນເສື້ອທີ່ເຮົາສັ່ງເຂົາເຈົ້າອອກແບບ ໃຫ້ເຂົາເຈົ້າອອກແບບໃຫ້. ມີທັງໝົດຫ້າແບບເນາະພີ່ນ້ອງ. ບ່າວສຸກວ່າຊິເອົາມາເລືອກເບິ່ງວ່າ ໂຕໃດມັນຊິງາມຈັ່ງຊີ້ນະ. ໂຕໃດມັນງາມກະຊິເລືອກເອົາໂຕນັ້ນໄປເຮັດເສື້ອປະຈຳຊ່ອງເລີຍ. ອູ້ ມີຫ້າແບບເລີຍເດ້. ນີ້ ເປັນຈັ່ງໃດເດ້ເນາະ? ຕື່ນເຕັ້ນເວີຍ. ອັນນີ້ຄືເສື້ອເກົ່າເຮົາເນາະພີ່ນ້ອງ. ດຽວຊິຣີວິວໃຫ້ເບິ່ງ. ອັນນີ້ເສື້ອຊ່ອງເກົ່າບ່າວສຸກທີ່ບ່າວສຸກເຮັດເນາະ. ທາງຂ້າງກະຊິເປັນໂລໂກ້ປະຈຳຊ່ອງບ່າວສຸກ ແລ້ວກະອັນນີ້ແຕ່ເຮັດແຕ່ດົນນະ. ອັນນີ້ເປັນຄອບຄົວອິນດີ້ຢູທູບ ຫຼືໃສ່ຫຍັງ. ທາງຫຼັງກະອ່ານວ່າໃດເສື້ອ ມີໃສ່ຢູ່ບໍ່? ອ່ານວ່າຈັ່ງໃດ? ໃຊ້ຄຳວ່າຄອບຄົວອິນດີ້ເນາະພີ່ນ້ອງ. ດຽວເຮົາມາເບິ່ງແບບໃໝ່ກັນເລີຍ. ໂຕໃດເນາະ? ໂຕນີ້ຊະເປັນຕາງາມມາເດ້. ດຽວຊິມາຣີວິວໃຫ້ພີ່ນ້ອງໄດ້ເບິ່ງນຳກັນ. ອັນນີ້ເປັນເສື້ອທີ່ເຮົາສັ່ງ. ໂອ້ ອັນນີ້ເປັນຄໍປົກຫວີ. ເປັນໃດພີ່ນ້ອງ? ງາມຢູ່ບໍ່? ໂຕນີ້ຮູ້ສຶກວ່າມັນງາມໆເນາະ. ແຕ່ວ່າໂລໂກ້ເຮົາເປັນໂລໂກ້ແບບອັນນັ້ນ ພິມເລີຍເດີພີ່ນ້ອງ ບໍ່ແມ່ນໂລໂກ້ແບບຜ້າ. ດຽວຊິລອງຖາມຮ້ານເຂົາເຈົ້າວ່າມີໂລໂກ້ແບບຜ້າບໍ່? ຄັນຮອບໜ້າເຮົາເຮັດ ເຮົາກໍຈັ່ງຊິໄປສັ່ງເຂົາ. ງາມຕິ ໂຕນີ້ງາມ. ອັນນັ້ນທາງໜ້າເປັນໂລໂກ້ຢູທູບ ບ່ອນນີ້ອັນໜຶ່ງ ແລະເບື້ອງຊ້າຍເປັນໂລໂກ້ຊ່ອງເຮົາເນາະພີ່ນ້ອງ. ແລ້ວກະມີຄຳວ່າບ່າວສຸກອິນດີ້ຢູ່ນີ້. ຖ້າສົມມຸດວ່າບ່າວສຸກເຮັດຂາຍເນາະ ເຮັດຂາຍໃຫ້ເອັຟຊີ ບ່າວສຸກຊິເອົາຄຳວ່າບ່າວສຸກອິນດີ້ນີ້ອອກພີ່ນ້ອງ ຊິໃສ່ຄຳວ່າຄອບຄົວອິນດີ້ແທນ. ແລ້ວກະທີມງານຄອບຄົວອິນດີ້ຢູ່ທາງຫຼັງ. ບໍ່ ຊິເອົາໄວ້ໃສ່ເອງໂຕນີ້. ເຮັດແປັບດຽວເຮົາໄດ້ແບບແລ້ວເດ້. ບໍ່ໄດ້ຫາແຕ່ສັ່ງເຂົາເຈົ້າອອກແບບ. ງາມເນາະ. ລອງມາຕິບ. ກູມັກໂຕນີ້ ໂຕນີ້ສີຂຽວ ກູກໍມັກ ມັກເບິດສອງ. ງາມເຮີ້ຍ ໂຕໃດມັນງາມ. ດຽວເຮົາຊິມາໃຫ້ພີ່ນ້ອງຄອມເມັນເບິ່ງເນາະວ່າໂຕໃດມັນຊິງາມກວ່າກັນ. ໄປລອງກັນເດີ. ມາ ຂ້ອຍຊິມາລອງເບິ່ງ. ເອົາສີນີ້ກ່ອນ ສີຂຽວກ່ອນ. ໂອ້ ເບີແອວໃຫຍ່ໂພດບໍ່ຈັກ. ງາມເດ້ຕິ. ສີນີ້ງາມ ສະຕິໃສ່ງາມມາດິ ຢືນບໍ່ຫັ້ນ. ງາມບໍ່? ງາມ. ໂຕໃຫຍ່ແມ່ນບໍ່ເອົາເນາະ. ແຕ່ວ່າໂຕໃຫຍ່ຕ້ອງໃສ່ເອັມ. ແອວມັນນີ້ ກູມັກຄໍມັນແບບນີ້. ພີ່ນ້ອງ ເປັນຈັ່ງໃດ ງາມຢູ່ບໍ່ສີນີ້? ງາມສຸດ. ໂຕນີ້ເປັນສີຂຽວໜຽວສັບເນາະ. ອັນນີ້ເປັນເສື້ອທີ່ເຮົາສັ່ງມາເຮັດ ງາມ ເປັນຄໍ ເຂົາເອີ້ນຄໍຫຍັງ ປົກຫວີບໍ່? ກູມັກຄໍແນວນີ້ແຫຼະ. ຄໍປົກຫວີ. ຄໍເຖິງຊິເປັນຄໍຢູ່ ແຕ່ວ່າມັນອ່ອນເຮີ້ຍ. ດຽວຊິຣີວິວໃຫ້ເບິ່ງເດີພີ່ນ້ອງ. ຄໍແຂງເນາະ. ມັນກໍຊ່ຳນີ້ແຫຼະ ເສື້ອກິລາ. ທາງຫຼັງປະມານນີ້. ສ່ວນທາງຂ້າງ ລືມບອກວ່າທາງຂ້າງມັນຊິມີ ທາງຂ້າງຊິມີທຸງໄທຢູ່ນີ້ເນາະພີ່ນ້ອງອັນໜຶ່ງ ແລ້ວກະຂ້າງຂວາຊິເປັນທຸງລາວເນາະພີ່ນ້ອງ ແບບວ່າລາວກັບໄທຈັ່ງຊີ້ນະ. ເພາະວ່າຊ່ອງຢູທູບບ່າວສຸກ ອັນ ຄົນໄທເບິ່ງຫຼາຍເນາະພີ່ນ້ອງ ຄົນໄທຄົນລາວເບິ່ງຫຼາຍ ເຮົາກໍເລີຍແບບໃສ່ທັງທຸງໄທແລ້ວກໍທຸງລາວ ເພາະວ່າເຮົາມີຄວາມຜູກພັນກັບໄທກັບລາວຫຼາຍເນາະພີ່ນ້ອງ. ອັນນີ້ເປັນແບບທີໜຶ່ງເນາະ. ເປັນຈັ່ງໃດພີ່ນ້ອງ ງາມຢູ່ບໍ່? ຄອມເມັນມາເດີ. ອັນນີ້ເປັນແບບທີສອງນີ້ ທີ່ສາວຕີບໃສ່ເນາະພີ່ນ້ອງ. ປິ່ນຫຼັງນຳ ເອົາຜົມຂຶ້ນເບິ່ງ. ໂຕນີ້ແບບທີສອງເນາະພີ່ນ້ອງ ຊິເປັນສີຟ້າກັບຂາວເປັນລາຍ. ມີທັງໝົດຫ້າແບບ. ມາ ດຽວຊິລອງແບບຕໍ່ໄປໃຫ້ເບິ່ງ. ມັນມີແບບຄໍອັນນັ້ນນຳ ຄໍປົກນຳ. ອັນນີ້ແບບທີສາມເຮົາ. ອັນນີ້ຄໍປົກ ໂຕນີ້. ອູ້ ຄໍປົກງາມເດ້ຕິ. ຄໍປົກແຮງງາມ ແຮງສວຍ ງາມໆ. ລາຄາສ່ຳກັນ ຄໍປົກກັບຄໍອັນນີ້ ຄໍປົກຫວີກັບຄໍປົກ. ອູ້ ໂຕນີ້ງາມເຮີ້ຍ ໂຕນີ້ງາມ ງາມ. ໜ້ອຍ ໂຕນີ້ຄືຈັ່ງຕົວໜ້ອຍ. ຈັກເດ້. ກະດຸມ ເອົາກະດຸມ ກະດຸມກ່ອນ. ໜ້ອຍເດີ. ສະບາຍ. ໂຕນີ້ເດີຄ່ະ ເບິ່ງເດີ. ເອົາເບີເອັມມາໃຫ້ຄຸນ ພໍດີ. ອູ້ ໂຕນີ້ງາມວ່າພີ່ນ້ອງ ສີແຊມຈົດໃຈ ສີໃສຈົດແຈ່ມ ສີແຈ່ມສົດໃສ. ນີ້ພີ່ນ້ອງ ອັນນີ້ຄືແບບທີສາມເຮົາເນາະ ເປັນສີຂາວພີ່ນ້ອງ ສີຂາວ ໂລໂກ້ຊິມີໂລໂກ້ຢູທູບຢູ່ຕົງນີ້ຄືເກົ່າຫັ້ນແຫຼະເນາະ ແບບດຽວກັນເບິດພີ່ນ້ອງ ແບບດຽວກັນເບິດ ແຕ່ວ່າຊິຕ່າງຕັ້ງແຕ່ຮູບແບບເສື້ອ ທາງຫຼັງກໍຄືກັນ ມັກສີຂາວຟ້າ ສາຍກະຝັ່ງໄທ ອັນນີ້ຝັ່ງລາວ ມັກເບີ 10 ນະ. ເອີ ຂ້ອຍໃຫ້ເຂົາໃສ່ແບບດຽວກັນເບິດ ຍັງວ່າ ຄັນຜູ້ໃດຢາກສັ່ງແບບໃສ່ເບີໃສ່ຫຍັງກໍໄດ້ເດ້. ສີຂຽວນີ້ສັກ ຕົວນີ້ ລອງເບິ່ງ ມຶງລອງເບິ່ງຕົວນີ້ 20 ຕີບ ລອງ ແລ້ວກໍໂຫວດມາເດີພີ່ນ້ອງ ໂຫວດມາວ່າມັກສີໃດຫຼາຍທີ່ສຸດເນາະ ບ່າວສຸກຊິເລືອກເອົາຈັກແບບໜຶ່ງ ນີ້ບໍ່ເຂົາ ກູດຳ ມາເຮັດ ແລ້ວກໍຂາຍໃຫ້ FC ເນາະ. ຕົວນີ້ກໍເຄາະແບບທຳມະດາເນາະ ຕົວນີ້ເນາະ ຕົວນີ້ກໍງາມອີກແບບໜຶ່ງ ໃສ່ໄປແລ່ນ ໃສ່ໄປຫຍັງ ອອກກຳລັງກາຍ. ຕົວນີ້ເປັນສີຂຽວຄືກັນພີ່ນ້ອງ ແຕ່ວ່າອີກແບບໜຶ່ງ ເປັນຄໍແບບທຳມະດາ. ຕົວນີ້ເປັນຄໍປົກ ຄໍປົກບໍ່ເຂົາຈະເອີ້ນ. ເອີ ຕົວນີ້ງາມເຮີ້ຍ ກູມັກຕົວນີ້ເດ້. ສີນີ້ງາມພີ່ນ້ອງ ສີຂຽວກໍງາມ ສີນີ້ກໍງາມ. ຍັງອີກແບບສຸດທ້າຍ ດຽວຊິໃສ່ໃຫ້ເບິ່ງ ແບບສຸດທ້າຍເປັນແບບຊົງແບບອີ່ຫຍັງວະ. ເອົາຕົວນີ້ມາເນາະ ເອົາຕົວນີ້ ສ່ວນເນື້ອຜ້າເປັນເນື້ອຜ້າອັນນີ້ເດີພີ່ນ້ອງ ດຽວໃສ່ເບິ່ງເນາະ ໃສ່ໃກ້ໆ ເປັນເນື້ອຜ້າແບບດີເລີຍໄດ໋ພີ່ນ້ອງ ເປັນເນື້ອຜ້າ ເຂົາເອີ້ນຜ້າຫຍັງວະ ຜ້າກຳປັນຍາ ຜ້າຫຍັງນີ້ ຫຼືຜ້າຫຍັງພີ່ນ້ອງ ດີເດີ ຜ້າແບບດຽວກັນກັບຕົວເກົ່າເລີຍ. ເຂົາຈະອອກມາຢູ່ໜ້າບໍ່ໄດ້ເນາະ. ນີ້ ອັນນີ້ຄືອັນສຸດທ້າຍ ເປັນເສື້ອແຂນຍາວພີ່ນ້ອງ ເປັນເສື້ອແບບໃສ່ໄດ້ ໃສ່ໄດ້ໄປຫຼາຍຢ່າງ ຫຼາຍແບບ. ຂາວຄຸຍບໍ່ອະ? ນີ້ ຕົວນີ້ ຄັກເວີຍ ສີແດງ ເປັນແບບໃສ່ໄປຫຼິ້ນບຸນບັ້ງໄຟ ໃສ່ເປັນທີມງານເນາະພີ່ນ້ອງ ໃສ່ໄປຫາໜໍ່ໄມ້ ໃສ່ດຳນາໄດ້ເບິດ. ໂອ້ ຕົວນີ້ກໍງາມຕິ ໂອ້ ຖ່າຍຮູບກູເດີ ເອີ ຕົວນີ້ກໍງາມ ແບບແຂນຍາວງາມເນາະ. ເອີ ມັນໃສ່ແບບນີ້ມັນຊິແບບໃສ່ກັນແດດກັນຫຍັງໄດ້ພີ່ນ້ອງ. ອັນນີ້ຄືແບບເສື້ອແຂນຍາວພີ່ນ້ອງ ເປັນຈັ່ງໃດ ງາມຢູ່ວ່າຕົວນີ້. ຄືແບບມັນຈະປະມານນີ້ເນາະ ຂ້າງຫຼັງກະແບບດຽວກັນເບິດເລີຍ ແຕ່ວ່າຕ່າງແຕ່ໝວກເສື້ອເນາະ. ງາມ ງາມ ງາມພີ່ນ້ອງ ງາມແຮງ. ໂຫວດມາເດີວ່າມັກແບບໃດ. ອັນນີ້ບ່າວສຸກຊິໃຫ້ຈັ່ງໃດເນາະ ໃຫ້ຄອມເມັນງ່າຍຫັ້ນນະ. ອັນນີ້ເບິ່ງ ໃສ່ເບີເອົາເນາະ. ຕົວນີ້ທີໜຶ່ງສີຂຽວ ບ່າວສຸກຊິຂຽນໃສ່ ທີສອງ ບໍ່ເອົາສີນີ້ຈັ່ງບໍ່ອັບ ລາຍ ກູມັກສີນີ້ ລາຍຟ້າ. ທີສາມ ຂາວເນາະ ຂາວ. ທີສີ່ ຂຽວ ຂຽວຕົວນີ້ຂ້ອຍວ່າໜ້າຈະບໍ່ອັນນີ້ປານໃດ ງາມປານໃດ ມັນສາວໂພດຄືທະຫານເດ້. ແຕ່ມັນກໍໃສ່ ຄັນໄປແຕ່ງກັບອີກແບບໜຶ່ງມັນຊິຂາວ. ແລ້ວກໍສຸດທ້າຍແມ່ນສີແດງຕົວນີ້ເນາະພີ່ນ້ອງ ສີແດງແຂນຍາວ. ມັກແບບໃດ ແບບວ່າ ຫຼືວ່າຢາກໄດ້ທັງຫ້າແບບກໍໄດ້ເນາະ ຫຼືວ່າເຮັດແບບວ່າຜູ້ໃດມັກຕົວໃດກໍໃຫ້ເລືອກຊື້ຕົວນັ້ນເອົາບໍ່? ແບບງ່າຍໆເນາະ. ບັດເຮົາໄປສັ່ງເຮັດກັບຮ້ານ ເຮົາກະເອົາຕົວນີ້ຫ້າໂຕ ເອົາຕົວນີ້ 10 ໂຕ ເອົາຕົວນີ້ 20 ໂຕ ເອົາຕົວນີ້ 30 ໂຕ ຈັ່ງຊີ້ເນາະ ເພາະວ່າເຮົາມີແບບມາເດ້. ເອີ ງ່າຍໆໆ ຖືວ່າງາມຢູ່ເນາະ. ສຳລັບລາຄາຂາຍກະ ອັນ ບວກລວມຕົ້ນທຶນນະເນາະ ດຽວບ່າວສຸກຊິໃຫ້ເບິ່ງຊະ. ໂຕເທົ່າໃດ? ຊິຂາຍໂຕເທົ່າໃດວະ? ແບບວ່າ ເພາະວ່າຖ້າສົມມຸດວ່າ FC ບ່າວສຸກຫັ້ນຈະມີທັງຝັ່ງໄທ ແລ້ວກໍຝັ່ງລາວຈັ່ງຊີ້ນະ. ຖ້າຝາກທາງຝັ່ງໄທກໍຊິເສຍຄ່າສົ່ງຫຼາຍແດ່ ເພາະວ່າຝາກແຕ່ລາວໄປໄທ. ໄປຝາກນຳ ຊິວ່າຈັ່ງໃດວະ? ໄປຝາກຢູ່ຊ່ອງເມັກກໍໄດ້ເນາະ ໃຫ້ເອື້ອຍໄປຝາກໃຫ້ເນາະ. ງ່າຍກວ່າເນາະ ເຮົາຂ້າມໄປຝາກຢູ່ຝັ່ງໄທກັບພີ່ນ້ອງ. ລາວທ່ຽວຢູ່ ເບິ່ງ ຄັນບວກລວມຕົ້ນທຶນຄ່າຝາກຂາຍເທົ່ານີ້ ມັນຊິແພງເກີນໄປບໍ່? ເກັບເວີຍ ຫົວນີ້ມັນໜ້ອຍ. ໃນຕົ້ນທຶນເຮົາກໍ ຊ່າງເຂົາເລີກຈັກໂມງແຕ່ລະມື້? ດຽວເຮົາເບິ່ງຕົ້ນທຶນກ່ອນເດີພີ່ນ້ອງ ວ່າຕົ້ນທຶນເຮົາໃຊ້ເທົ່າໃດ. ເອົາ ບໍ່ແມ່ນໂທລະສັບໂຕນີ້ ໂຕນີ້ອີກເຄື່ອງໜຶ່ງ. ເບິ່ງຕົ້ນທຶນວ່າ ແລ້ວກໍເຮົາກໍຊິເອົາກຳໄລແດ່ເນາະພີ່ນ້ອງ. ເອົາກຳໄລໄດ້ຫຼາຍໂລດ. ບໍ່ ຄັນແບບ ອັນນີ້ ເຮົາຊິລວມແບບ ຂາຍແບບລວມທັງຄ່າສົ່ງເລີຍຈັ່ງຊີ້ນະ. ຄ່າສົ່ງກະ ຄັນສົມມຸດວ່າສັ່ງໂຕໜຶ່ງ ມັນກະຊິບໍ່ແພງມັ້ງເນາະ. ຄ່າສົ່ງເລີ່ມຕົ້ນຢູ່ໄທປະມານ 20-30 ບາດນີ້ ຄິດວ່າເຮົາກະບວກເພີ່ມຄ່າສົ່ງປະມານນັ້ນ ເຮົາກະບວກສ່ຳເຮົາບໍ່ຫຼຸບເລີຍ ພໍໄດ້ອັນ ຫາເງິນມາຈ່າຍຄ່າທາງ ເທື່ອໄດ້ກຳໄລຈັກ 2-3,000 ບາດພີ່ນ້ອງ. ໂອ້ ຊິບໍ່ໄດ້ບໍ່ເນາະ ຄັນມີຄົນຊື້ຫຼາຍເນາະ. ຢ່າງ ຄັນໄດ້ກຳໄລໂຕລະ 20 ບາດ ຫຼືວ່າ 30 ບາດນີ້ ຄັນ 30 ໂຕເນາະ 3,000 ບາດ. ທຸລະກິດຊິລວຍແລ້ວພີ່ນ້ອງ. ແປັບໜຶ່ງເດີ 680 ມັນຖືກ ຄັນໂຕລະ 100 ເອີຍ ຄັນໂຕລະ 450 ບາດ ແພງໂພດແລ້ວເນາະ ກູວ່າເນາະ. ແຕ່ວ່າມັນລວມຄ່າສົ່ງແລ້ວຫວາ 450 ບາດມາຄູນ 680 ກໍເທົ່າກັບໂຕລະ 300,000 ກີບພີ່ນ້ອງ. ບ່າວສຸກຄິດວ່າຊິຂາຍໂຕລະ 300,000 ກີບ ຄັນຖືກເງິນບາດກໍ 450 ບາດ. ອັນນີ້ຄືລວມຄ່າສົ່ງແລ້ວເນາະພີ່ນ້ອງ. ມັນຄືຫົວໃຫຍ່ແທ້. ບ່າວສຸກຈະຂາຍໃນລາຄາ 300,000 ນີ້ແຫຼະເນາະພີ່ນ້ອງ 300,000 ພໍດີ. ອັນ ຄັນຖືກເປັນເງິນບາດກໍ 450 ບາດ. ພີ່ນ້ອງວ່າຖືກຫຼືແພງກໍຄອມເມັນມາບອກບ່າວສຸກໄດ້ເນາະ ຄັນຄິດວ່າມັນແພງ. ເອົາ 300,000 ເຮົາລວມຄ່າຝາກເດ້ ແບບຈ່າຍຕົ້ນທາງ ເຮົາຈ່າຍເບິດເດ້. ຄັນໝູ່ກັນກະບໍ່ໃຫ້ຊື່ໆດອກ ຂາຍໂຕລະແສນສອງແສນ ຂາຍໃຫ້ໝູ່ ເຮົາບໍ່ເອົາກຳໄລເນາະພີ່ນ້ອງ ເຮົາຊິເນັ້ນຂາຍເອົາກຳໄລກັບ FC. ຄິດວ່າມັນ ຄັນມັນແພງມັນຫຍັງກໍອອກຄວາມເຫັນມາໄດ້ເດີພີ່ນ້ອງ. ອັນນີ້ບ່າວສຸກສະເໜີໄປຊື່ໆເນາະວ່າ ອັນ ລາຄາ 300,000 ກີບ ກໍລວມທັງຕົ້ນທຶນ ແລ້ວກະລວມທັງຄ່າຝາກ ແລ້ວກະຄ່ານັ້ນຄ່ານີ້ແດ່ເນາະພີ່ນ້ອງ. ຄັນວ່າຄິດວ່າມັນບໍ່ເໝາະສົມ ຫຼືວ່າບໍ່ສົມມາພາຄວນ ກໍຄອມເມັນໄດ້ເນາະພີ່ນ້ອງ. ແຕ່ວ່າສຳລັບບ່າວສຸກວ່າໜ້າຈະໂອເຄແຫຼະ ບ່າວສຸກ ອັນ ລວມທັງຕົ້ນທຶນ ຫັກຕົ້ນທຶນອອກ ແລ້ວກະຄ່າໃຊ້ຈ່າຍຕ່າງໆຫັ້ນແຫຼະເນາະ ກະລວມໆກະປະມານນີ້ພີ່ນ້ອງ 300,000 ກີບ. ແລ້ວກະມັນກະເປັນເສື້ອແບບວ່າ ອັນ ພໍໄດ້ເປັນ ເອີ້ນວ່າທີ່ລະລຶກເນາະ ຕີບເນາະ FC ສ່ວນໃດເປັນ ຜູ້ໃດເປັນ FC ຢູ່ຕ່າງປະເທດ ຢູ່ເມກົງເມກາພີ່ນ້ອງ ຄັນຢາກໄດ້ເນາະ ຝາກໄດ້ຢູ່ບໍ່ວ່າ ຄັນຜູ້ໃດຢູ່ ອັນ ອາເມລິກາເນາະພີ່ນ້ອງ ຢາກໄດ້ໂຕລະ 300,000 ກີບ ມັນຖືກປະມານຈັກຫຼຽນ ໂຕໜຶ່ງເດີ. ອັນນີ້ຢູ່ເມກາ ສົມມຸດວ່າຢູ່ເມກາໂຕລະ 300,000 ກີບ ຫານໃຫ້ 21,500 ປະມານໂຕໜຶ່ງ 14 ຫຼຽນພີ່ນ້ອງ ໂຕໜຶ່ງ 14 ຫຼຽນ. ແລ້ວກະຄັນຜູ້ໃດຢາກໄດ້ກະຈ່າຍຄ່າຝາກເອົາເອງ. ບ່າວສຸກຊິຂາຍໃນລາຄາ 14 ຫຼຽນເນາະພີ່ນ້ອງ ຖ້າເປັນເງິນອາເມລິກາ. ຄັນຜູ້ໃດຢາກຊື້ໄປໃຊ້ເນາະພີ່ນ້ອງ ຢາກສະໜັບສະໜູນບ່າວສຸກເນາະ. ອັນນີ້ບ່າວສຸກຄິດວ່າບາງຄົນເພິ່ນໜ້າຈະ ອັນ ບໍ່ຢາກໃຊ້ ບໍ່ຢາກໄດ້ໄປໃຊ້ປານໃດດອກ ແຕ່ວ່າບາງຄົນເພິ່ນຢາກສະໜັບສະໜູນຫັ້ນນະ ກໍຝາກສະໜັບສະໜູນບ່າວສຸກແດ່ເດີ. ຄັນມັກສີໃດສີໃດ ບ່າວສຸກຊິເອົາມາພິຈາລະນາ ແລ້ວກະຈັ່ງຊິຕັດສິນວ່າຊິເອົາສີໃດ. ກໍປະມານນີ້ເນາະພີ່ນ້ອງ ເສື້ອເຮົາ. ດຽວເຮົາຊິໄປຖ່າຍຮູບລົງເຟສກ່ອນບາດນີ້. ເຮັດຈັກສີ່ສີກໍພໍດີ. ວ່າຢາກໄດ້ສີໃດກໍເລືອກເອົາເນາະ. ຫຼືວ່າຂ້ອຍຊິເລືອກມາສອງແບບບໍ ຜູ້ໃດຢາກໄດ້ແບບໃດກໍໄດ້ຈັ່ງຊີ້ເນາະ. ເອົາສີຂາວກັບສີຂຽວບໍ່ຕິ ມຶງວ່າງາມ? ໂຕນີ້ກັບໂຕນີ້ບໍ? ນີ້ເນາະ. ກູມັກໂຕນັ້ນ. ມຶງມັກໂຕໃດ ໂຕນີ້ບໍ? ຫຼືວ່າແບບວ່າຜູ້ໃດຢາກໄດ້ສີໃດກໍໄດ້ຊະເນາະ. ໃຫ້ເຮົາໄປສັ່ງໃນຮ້ານເຂົາກໍໄດ້ພີ່ນ້ອງ ວ່າຊິ ເຈົ້າຢາກໄດ້ສີໃດສີໃດກໍເອົາສີນີ້ຈັ່ງຊີ້ນະ. ກໍສັ່ງເຂົາເຮັດ. ຜູ້ໃດຢາກໄດ້ສີໃດກໍຄອມເມັນເອົາເດີພີ່ນ້ອງ. ຄັນຊັ້ນບໍ່ໂຫວດດອກ ເອົາທັງຫ້າແບບນີ້ແຫຼະ. ຜູ້ໃດຢາກໄດ້ໂຕໃດກໍ ໂຕນີ້ຄໍຫຍັງວະ? ຄໍທຳມະດາເນາະ ຄໍມົນທຳມະດາ. ໂຕນີ້ກໍຄື ເອົ້າ ຜູ້ໃດຢາກໄດ້ແບບໃດກໍຄອມເມັນ ຕິດຕໍ່ແຄປໜ້າຈໍມາ ອັນ ຖາມບ່າວສຸກໄດ້ເນາະພີ່ນ້ອງ. ບ່າວສຸກຊິເປີດຂາຍເບິດທຸກສີຊະເນາະ ມັນຈັ່ງງ່າຍເນາະ ເພາະວ່າມັນບໍ່ມີບັນຫາກັບເຮົາຢູ່ແລ້ວເດ້. ເຮົາມີແຕ່ສັ່ງໃນຮ້ານ ຮ້ານເຂົາວ່າເອົາສີນັ້ນສີນີ້. ກໍໃຊ້ບ່າວສຸກຊິຂາຍເບິດຫ້າສີເດີພີ່ນ້ອງ. ຜູ້ໃດຢາກໄດ້ສີໃດກໍຄອມເມັນມາ ແລ້ວບ່າວສຸກຊິຖິ້ມທີ່ຢູ່ຕິດຕໍ່ໄປໃນນີ້ແຫຼະ ເຟສບຸກ ຢູທູບ ເຟສບຸກ ວອດແອັບ ລາຍເນາະ. ເລີ່ມເປີດສັ່ງພຣີອໍເດີເດີພີ່ນ້ອງ. ເຮົາຊິພຣີອໍເດີຕັ້ງແຕ່ມື້ນີ້ຈົນຮອດວັນທີເທົ່າໃດວະ? ອີກຈັກມື້ວະ? ປະມານ 15 ເດືອນນີ້. ມື້ນີ້ວັນທີເທົ່າໃດ? ມື້ນີ້ວັນທີ 15 ເນາະພີ່ນ້ອງ. 15 ກະບ່າວສຸກຊິເປີດພຣີອໍເດີຈົນຮອດສິ້ນເດືອນນີ້ເນາະ. ສິ້ນເດືອນນີ້ຊິປິດ ແລ້ວກະຊິສັ່ງເຮັດເສື້ອ ສັ່ງເຮັດເສື້ອກໍໜ້າຈະປະມານ 1 ອາທິດນີ້ແຫຼະເນາະພີ່ນ້ອງ. 1 ອາທິດ ແລ້ວກະຊິເລີ່ມຈັດສົ່ງ. ກະຝາກອຸດໜູນບ່າວສຸກແດ່ເດີ. ພໍດີຊ່ວງນີ້ກະເຮັດນາເລີຍເນາະ ຫາເງິນມາຈ້າງຄົນດຳນາກ່ອນ. ໄປ ຜູ້ໃດຢາກໄດ້ສີໃດແຄປມາເດີພີ່ນ້ອງ. ຝາກຂອບຄຸນລ່ວງໜ້າ ຂອບໃຈລ່ວງໜ້າເດີ. ຝາກອຸດໜູນບ່າວສຸກແດ່. ເຈີກັນໃໝ່ຄລິບໜ້າ ພໍ່ແມ່ພີ່ນ້ອງ. ບາຍບາຍ.